ວິທະຍາຄານການເມືອງປ້ອງກັນຄວາມສະຫງົບ ໄດ້ຈັດກອງປະຊຸມປຶກສາຫາລືເພື່ອຄົ້ນຄວ້າການສ້າງຕຳລາ ແລະ ເອກະສານໃນການຄົ້ນຄວ້າຮ່ຳຮຽນປະຈຳປີ 2026 ລະຫວ່າງວິທະຍາຄານການເມືອງປ້ອງກັນຄວາມສະຫງົບ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຄະນະຊ່ຽວຊານຈາກກະຊວງຕຳຫຼວດສາທາລະນະລັດສັງຄົມນິຍົມຫວຽດນາມ ຈັດຂຶ້ນໃນວັນທີ 9 ກໍລະກົດ 2026 ໂດຍການເຂົ້າຮ່ວມຂອງທ່ານພັນເອກ ສີເພົ້າ ບຸນບາລິດ ຮອງຫົວໜ້າອຳນວຍການວິທະຍາຄານການເມືອງປ້ອງກັນຄວາມສະຫງົບ ສາທາລະນະລັດປະຊາທິປະໄຕປະຊາຊົນລາວ, ທ່ານພັນໂທ ປະລິນຍາເອກ ຫວງ ຮຸຍແທງ ຮອງຫົວໜ້າອຳນວຍການວິທະຍາຄານການເມືອງຕຳຫຼວດສາທາລະນະລັດສັງຄົມນິຍົມຫວຽດນາມ, ຫົວໜ້າຄະນະຊ່ຽວຊານປະຈຳວິທະຍາຄານການເມືອງປ້ອງກັນຄວາມສະຫງົບລາວ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ແລະ ແຂກຖືກເຊີນເຂົ້າຮ່ວມ. ໃນກອງປະຊຸມ, ທ່ານພັນເອກ ປະລິນຍາເອກ ຕູ້ ດວງມະນີ ຫົວໜ້າຫ້ອງຄຸ້ມຄອງວິທະຍາສາດ ວິທະຍາຄານການເມືອງປ້ອງກັນຄວາມສະຫງົບ ໄດ້ກ່າວວ່າ, ວິທະຍາຄານການເມືອງປ້ອງກັນຄວາມສະຫງົບສ້າງຕັ້ງມາເປັນເວລາ 4 ປີ, ມາຮອດປັດຈຸບັນໃກ້ຈະຮອດວາລະປັບປຸງຕຳລາການຮຽນການສອນ. ສະນັ້ນ, ເພື່ອເປັນການກະກຽມຄວາມພ້ອມ ແລະ ສ້າງບັນດາຕຳລາຮຽນ, ຕຳລາຄົ້ນຄວ້າ ແລະ ຄູ່ມືການຮຽນການສອນ, ວິທະຍາຄານການເມືອງປ້ອງກັນຄວາມສະຫງົບລາວ ແລະ ຄະນະຊ່ຽວຊານຈາກກະຊວງຕຳຫຼວດຫວຽດນາມ ຈຶ່ງໄດ້ຮ່ວມກັບບັນດາຄະນະວິຊາຫ້ອງທີ່ກ່ຽວຂ້ອງ ເປີດກອງປະຊຸມປຶກສາຫາລື ເພື່ອຄົ້ນຄວ້າການສ້າງຕຳລາ ແລະ ເອກະສານໃນການຄົ້ນຄວ້າຮ່ຳຮຽນປະຈຳປີ 2026 ໂດຍໄດ້ສັງລວມຄືນບັນດາຕຳລາໃນໂຄງການຫຼັກສູດການຮຽນການສອນ ເປັນຕົ້ນແມ່ນ ວິທີ ແລະ ຂັ້ນຕອນການປັບປຸງເນື້ອໃນບັນດາຕຳລາທີ່ມີຢູ່ແລ້ວຄືນໃໝ່ ເຊັ່ນ ສ້າງຕຳລາຄົ້ນຄວ້າຂອງແຕ່ລະວິຊາ, ສ້າງບັນດາປຶ້ມຄູ່ມືໃນການຮຽນການສອນ ເປັນຕົ້ນ ຂະໜານຕອບ, ຄຳຖາມຄົ້ນຄວ້າ, ຄຳຖາມສຳມະນາ, ແລກປ່ຽນວິທີການ ຫຼື ຂັ້ນຕອນຈັດຕັ້ງປະຕິບັດຕົວຈິງໃນແຕ່ລະບາດກ້າວຂອງວຽກງານໃຫ້ແທດເໝາະ ແລະ ສອດຄ່ອງກັບສະພາບຄວາມເປັນຈິງ. ບັນດາຕຳລາໃນໂຄງການຫຼັກສູດການຮຽນການສອນຂອງວິທະຍາຄານການເມືອງປ້ອງກັນຄວາມສະຫງົບ ມີຕຳລາທັງໝົດ 79 ວິຊາ, ກວດແກ້ແລ້ວ 14 ວິຊາ, ກຳລັງກວດແກ້ 18 ວິຊາ ແລະ ຍັງບໍ່ທັນສຳເລັດ 47 ວິຊາ. ໃນນີ້ຈະໄດ້ນຳເຂົ້າໂຮງພິມເພື່ອຜະລິດອອກນຳໃຊ້ກ່ອນ ແມ່ນມີຫ້າວິຊາຈາກຫ້າຄະນະວິຊາ. ຈາກນັ້ນໃນກອງປະຊຸມບັນດາຄະນະວິຊາທີ່ເຂົ້າຮ່ວມ ກໍໄດ້ຜັດປ່ຽນກັນປະກອບຄຳຄິດຄຳເຫັນ ແລະ ຖອດຖອນແລກປ່ຽນບົດຮຽນຮ່ວມກັນ ເພື່ອປັບປຸງເນື້ອໃນຕຳລາການຮຽນການສອນຢູ່ວິທະຍາຄານການເມືອງປ້ອງກັນຄວາມສະຫງົບລາວ ໃຫ້ມີເນື້ອໃນຄົບຖ້ວນສົມບູນ ແລະ ສ້າງໃຫ້ບຸກຄະລາກອນທີ່ມີຄຸນນະພາບອອກຮັບໃຊ້ສັງຄົມ.